ເມືອງໝື່ນ ແຂວງວຽງຈັນ ໄດ້ຈັດພິທີເປີດງານຕະຫຼາດນັດວາງສະແດງສິນຄ້າ ເພື່ອກະຕຸ້ນເສດຖະກິດ ແລະ ສົ່ງເສີມຜະລິດຕະພັນພາຍໃນເມືອງ ໃຫ້ມີບັນຍາກາດທີ່ຟົດຟື້ນ. ງານຕະຫຼາດນັດວາງສະແດງສິນຄ້າ ໂອດອບ ສິນຄ້າຫັດຖະກຳ, ອຸດສາຫະກຳ ແລະ ສິນຄ້າກະສິກຳ ຢູ່ເມືອງໝື່ນ ໄດ້ໄຂຂຶ້ນຢ່າງເປັນທາງການທີ່ເດີ່ນດ້ານໜ້າຫ້ອງວ່າການປົກຄອງເມືອງໝື່ນ ເພື່ອກະຕຸ້ນເສດຖະກິດ ແລະ ສົ່ງເສີມຜະລິດຕະພັນພາຍໃນເມືອງ ໃຫ້ມີບັນຍາກາດຟົດຟື້ນ, ເປັນກຽດເຂົ້າຮ່ວມງານຂອງທ່ານນາງ ຈັນທະຄອນ ສີອຳພອນ ຄະນະປະຈຳພັກແຂວງ, ທ່ານ ສອນໄຊ ຫຼວງອະໄພ ເລຂາຄະນະບໍລິຫານງານເມືອງໝື່ນ, ມີບັນດາການນຳແຂວງ, ເມືອງ, ການນຳຈາກບັນດາເມືອງອ້ອມຂ້າງ, ພໍ່ຄ້າຊາວຂາຍ, ຜູ້ປະກອບການບໍລິສັດຫ້າງຮ້ານພາຍໃນເມືອງ ແລະ ເມືອງອ້ອມຂ້າງເຂົ້າຮ່ວມ. ທ່ານ ໄພວັນ ປະຖຳມະວົງ ຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງ ໄດ້ຜ່ານບົດລາຍງານການກະກຽມຕະຫຼາດນັດວາງສະແດງສິນຄ້າໂອດອບ, ສິນຄ້າຫັດຖະກຳ, ອຸດສາຫະກຳ ແລະ ສິນຄ້າກະສິກຳຄັ້ງທີ 1 ຢູ່ເມືອງໝື່ນວ່າ ການຈັດງານຕະຫຼາດນັດຄັ້ງນີ້ແມ່ນໄດ້ຈັດຂຶ້ນໃນລະຫວ່າງວັນທີ 23 ຫາ 30 ພະຈິກ 2025 ແລະ ໄດ້ເປີດພິທີທາງການໃນວັນທີ 27 ພະຈິກ. ພາຍໃນງານປະກອບມີຫຼາກຫຼາຍກິດຈະກຳ ເປັນຕົ້ນແມ່ນ ການສະແດງສິລະປະວັນນະຄະດີຂອງບັນດາເຜົ່າ, ການທ່ຽວຊົມຊື້ສິນຄ້າໂອດອບ, ສິນຄ້າຫັດຖະກຳ, ອຸດສາຫະກຳ ແລະ ສິນຄ້າກະສິກຳຂອງຜູ້ປະກອບການ ແລະ ພໍ່ແມ່ປະຊາຊົນພາຍໃນເມືອງ ແລະ ບັນດາເມືອງອ້ອມຂ້າງ ແລະ ບັນດາຫ້າງຮ້ານຂາຍເຄື່ອງອຸປະໂພກບໍລິໂພກຕ່າງໆ ທັງພາຍໃນແຂວງ ແລະ ຕ່າງແຂວງ ເຂົ້າຮ່ວມລວມທັງໝົດ 70 ຫົວໜ່ວຍ, ມູນຄ່າ 4.7 ຕື້ກວ່າກີບ. ໃນນີ້ພາກລັດຫ້າຫົວໜ່ວຍ, ມູນຄ່າການຄ້າ 30 ລ້ານກີບ, ຫົວໜ່ວຍທຸລະກິດທົ່ວໄປ 20 ຫົວໜ່ວຍ, ມູນຄ່າການຄ້າ 200 ລ້ານກີບ ແລະ ຫົວໜ່ວຍທຸລະກິດເຄື່ອນທີ່ 45 ຫົວໜ່ວຍ, ລວມມູນຄ່າການຄ້າ 4.5 ຕື້ກີບ. ທ່ານນາງ ຈັນທະຄອນ ສີອຳພອນ ຕາງໜ້າໃຫ້ແກ່ການນຳແຂວງ ໄດ້ຂຶ້ນມີຄຳເຫັນກ່າວເປີດງານຄັ້ງນີ້ວ່າ ຈຸດປະສົງຂອງການຈັດງານຕະຫຼາດນັດວາງສະແດງ ແລະ ຂາຍສິນຄ້າກະສິກຳ, ຫັດຖະກຳ ແລະ ອຸດສາຫະກຳ, ສິນຄ້າໂອດອບ ຂອງເມືອງໝື່ນຄັ້ງທີ 1 ໃນຄັ້ງນີ້ ແມ່ນເພື່ອເປັນການກະຕຸ້ນເສດຖະກິດຂອງເມືອງ, ກໍຄືການຊຸກຍູ້ສົ່ງເສີມໃຫ້ພໍ່ແມ່ປະຊາຊົນຫັນມາຜະລິດເປັນສິນຄ້າໃຫ້ຫຼາຍຂຶ້ນ. ພ້ອມນີ້ກໍຕ້ອງຊົມໃຊ້ຜະລິດຕະພັນພາຍໃນ ແລະ ຄຸ້ມຄອງການນຳເຂົ້າສິນຄ້າອຸປະໂພກບໍລິໂພກໃຫ້ນັບມື້ນັບຫຼຸດລົງ ແລະ ທັງເປັນການຍົກຖານະບົດບາດຂອງຜະລິດຕະພັນພາຍໃນໃຫ້ສູງຂຶ້ນ, ເປັນຕົ້ນແມ່ນຜົນຜະລິດກະສິກຳ, ຜະລິດຕະພັນອຸດສາຫະກຳປຸງແຕ່ງ, ຜະລິດຕະພັນຫັດຖະກຳຈັກສານ, ຕ່ຳຫູກທໍໄໝ ແລະ ອື່ນໆ, ເປັນການເອກອ້າງຜົນສຳເລັດການຜະລິດສິນຄ້າຂອງແຕ່ລະທ້ອງຖິ່ນ ທີ່ສາມາດສະໜອງໃຫ້ຕະຫຼາດພາຍໃນ, ຕ່າງປະເທດ, ສ້າງວຽກເຮັດງານທຳ, ສ້າງລາຍຮັບໃຫ້ແກ່ປະຊາຊົນບັນດາເຜົ່າ ແລະ ທັງເປັນການຊຸກຍູ້ສົ່ງເສີມໃຫ້ປະຊາຊົນຮູ້ຊື້, ຮູ້ຂາຍ, ຮູ້ແລກປ່ຽນປະສົບການເຊິ່ງກັນແລະກັນ. ການຈັດງານໃນຄັ້ງນີ້ຍັງເປັນການສ້າງຜົນງານຄຳນັບຮັບຕ້ອນວັນຊາດທີ 2 ທັນວາ ຄົບຮອບ 50 ປີ, ວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ, ຊົມເຊີຍກອງປະຊຸມໃຫຍ່ຄັ້ງທີ 7 ຜູ້ແທນອົງຄະນະພັກແຂວງວຽງຈັນ ກໍຄືກອງປະຊຸມໃຫຍ່ຄັ້ງທີ 6 ຂອງເມືອງໝື່ນ ໃຫ້ມີບັນຍາກາດຟົດຟື້ນ. ໃນພິທີຍັງໄດ້ມີພິທີຕັດແຖບຜ້າເປີດງານຢ່າງເປັນທາງການ, ມອບໃບອະນຸຍາດນຳໃຊ້ກາໝາຍສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ ໃຫ້ແກ່ສອງພາກສ່ວນຄື ຮ້ານຂາຍຢາພື້ນເມືອງບ້ານໂພນງາມ ແລະ ສະໝຸນໄພພື້ນເມືອງລາວ ຊຽງເຫຼືອ ທຳມະນັນ. ຈາກນັ້ນ ການນຳທັງໝົດໄດ້ພ້ອມກັນຍ່າງຢ້ຽມຊົມບັນດາບູດສິນຄ້າຕ່າງໆ ພາຍໃນງານອີກດ້ວຍ.